ສະບາຍດີເນາະ, ມື້ນີ້ເຮົາຮ້ານອຸປະກອນສາຍຫຼ້າຂອງເຮົາມາແນະນຳສິນຄ້າໃໝ່ເນາະ. ໂຕນີ້ຈະເປັນ Top A 2025 ເນາະ, ໂມເດວໃໝ່ລ່າສຸດເນາະ. ເຂົາຈະອັບເກຣດມາເນາະ, ໂຕ Top A ນີ້ມັນຈະມີເຊບເນາະ, ເຊບຕີ້ ເຊບຈະປ່ຽນເນາະ, ລຸ້ນເກົ່າມັນຈະເປັນຍູ້ເນາະ, ຈະດັນຈາກຝັ່ງນີ້ ລັອກຝັ່ງນີ້ເນາະ. ໂຕນີ້ ໂຕໃໝ່ນີ້ຈະລັອກແບບນີ້ເນາະ. ສິ່ງທີ່ອັບເກຣດມາກໍຄື ໜຶ່ງ ໂຕນີ້ເນາະ, ໜຶ່ງ ໂຕນີ້, ສອງ ລະລາງຈັບກ້ອງ, ລາງຈັບກ້ອງໂຕນີ້ຈະເປັນລາງ 11 ມິນເນາະ, ຈາກໂຕເກົ່າຈະເປັນລາງ 20 ມິນເນາະ, ອັບເກຣດໂຕນີ້ຈະເປັນ 11 ມິນເນາະ. ນ້ຳໜັກຈະເບົາກວ່າໂຕເກົ່າຫຼາຍເນາະ, ຊຸດເຟຣມເນາະ. ອັນອື່ນແມ່ນຄືເກົ່າໝົດເນາະ, ບໍ່ມີຫຍັງແຕກຕ່າງເນາະ, ມີແຕ່ອັບເກຣດມາ ມີແຕ່ໂຕເຊບຕີ້ນີ້ ເຊບນີ້ເນາະ, ແລ້ວກະໂຕລາງນີ້ເນາະ, ລາງນີ້ຈະເບົາກວ່າເນາະ, ນ້ຳໜັກຈະເບົາກວ່າ ເບົາກວ່າລຸ້ນເກົ່າ. ແຕ່ດີໄຊມັນກະໜ້າງາມເນາະ, ງາມກວ່າລຸ້ນເກົ່າຫຼາຍ. ໂຕນີ້ຂອງລູກຄ້າທາງຫຼວງນ້ຳທາເນາະ, ເພິ່ນຈັດປ່ຽນເປັນຊຸດ 24 ແຫວນ, ຈັດເປັນຊຸດ 24 ແຫວນ. ສຳລັບລູກຄ້າຜູ້ໃດຢາກໄດ້ໂຕເສີມແຫວນ 24 ແຫວນ ເຮົາກໍມີໃຫ້ເດີ. ເສີມແຫວນເຮົາຈະມີໃຫ້, ແລ້ວກໍຈັດເປັນກ້ອງ BSA ເນາະ, 4-14 ຄູນໃຫ້ 44 ເນາະ. ກ້ອງໂຕນີ້ໃຊ້ດີເນາະ, ລູກຄ້າຫຼາຍຄົນໃຊ້ດີ, ແຕ່ເສຍຢ່າງດຽວ ກ້ອງໂຕນີ້ບໍ່ມີໄຟໃນເລນເນາະ. ແລ້ວກໍຈັດເປັນຖັງຄາບອນເນາະ ລູກຄ້າເນາະ, ຖັງຄາບອນ ຖັງຄາບອນ. ສ່ວນລູກຄ້າຜູ້ໃດຢາກໄດ້ຖັງຄາບອນ ເຮົາກໍມີຄືກັນເດີ ຖັງຄາບອນ. ແລ້ວໂຕນີ້ລູກຄ້າຈະໃຫ້ເຮົາຈັດ ໂຕນີ້ມັນຈະເປັນສິນຄ້າເຂົ້າມາໃໝ່ເນາະ, ສິນຄ້າເຂົ້າມາໃໝ່ ໂຕຫຸ້ມຖັງເນາະ. ເວລາຫຸ້ມຖັງ ເຮົາຈະເອົາໃສ່ແບບນີ້ ແລ້ວກໍໃສ່ຄວາມຮ້ອນເນາະ, ເອົານ້ຳຮ້ອນ ຫຼືວ່າໄດເປົ່າຜົມເນາະ, ໄດເປົ່າຜົມ ເປົ່າ ເຮັດຄວາມຮ້ອນໃຫ້ມັນຫົດເຂົ້າເນາະ, ຖືວ່າຮັກສາກັນຮອຍເນາະ. ເຮົາຊິມາໃຫ້ເບິ່ງຄ່າວໆ ພໍປະມານນີ້ເນາະ, ສຳລັບ Top A 2025. ສຳລັບລູກຄ້ານະຄອນຫຼວງແມ່ນນັດຮັບເຄື່ອງໄດ້ເນາະ, ຕ່າງແຂວງເຮົາກໍຮັບຝາກໃຫ້ຄືກັນ. Top A 2025 ງາມຫຼາຍເນາະ, ຖືວ່າງາມຫຼາຍ.